ກົບ. ໂອ້ ໂຕບັກໃຫຍ່ເດ້ ໃຫຍ່ດີ. ພໍ້ຢູ່. ພໍ້ຫຍັງ? ກົບຕົກນ້ຳ. ໂອ້ ພານໃຫຍ່ເພິ່ນກໍຈີ່ແມງນາຍກິນ ພານຕ້ອມນີ້ກໍປົບຝົນ ສົ້ງປຽກເບິດ. ໂອ້ ເຮົານະ ນອນແລ້ວກໍໄຫຼ ປຽກແຕ່ສົ້ງຫັ້ນບໍ່ ສິ້ນບໍ່ປຽກບໍ່? ຊິເບິ່ງ ເຮັດຫຍັງນະ ຄື ຫ້ວຍເປົ່າໂຕເວົ້າ ນີ້ແຫຼະເຂົາວ່າມົນເປົ່າບ່ວງ ບໍ່? ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງນະ. ກໍຄືມື້ນີ້ເຮົາກະມາພົບມາພໍ້ກັນກັບທີມງານເຮົາຄືເກົ່າເນາະ ຂາດແຕ່ພານຮຽງກັບພານກຸ້ງ ບ່າວສັນຍານະ ແລ້ວກະບ່າວເປົາຂາດ. ບັດນີ້ຄ່ຳແລ້ວ ເຮົາກະຊິເຮັດກັບເຂົ້າກິນກ່ອນທຸກຄົນເນາະ ເພາະວ່າເຮົາກະລໍຖ້າຝົນຢຸດ ເຮົາຊິອອກໄຕ່ຕາ ຫຼືວ່າຈັບກົບທຸກຄົນເນາະ. ເມນູເຮົາມື້ນີ້ກະຄື ເຮົາຊິມາຕົ້ມກົບຊົ່ວນະ. ຊົ່ວກົບນີ້ເຮົາຈະປຸງກ່ອນ ນີ້ ປຸງໃສ່ນ້ຳປາແດກແດ່ຈັກໜ່ອຍ ແລ້ວເກືອໃສ່ຈັກໜ່ອຍ ແລ້ວກະນ້ຳມັນເດືອດໆ ແລ້ວເຮົາກະເອົາກົບມາໃສ່ນະ. ຖືວ່າຟ້າຝົນນີ້ກະຕົກມາແລ້ວທຸກຄົນເອີຍ ນີ້. ສ່ວນພານໃຫຍ່ກັບພານຕ້ອມນີ້ເພິ່ນກະໄປແລ້ວ ໄປຖ້ຳຝຣັ່ງພຸ້ນ ນັ່ງຕົ້ນໝາກປາງນະ ທີ່ນາຍພານໄປຂົ້ວ ຫຼືວ່າພານ້ອງໝາລ່າໄປພໍ້ຕົ້ນໝາກປາງສອງຕົ້ນ ເວົ້າເພິ່ນຟັງ ເພິ່ນກໍເລີຍໄປ. ລຸງກັບນ້ອງເຂີຍໄປນຳກັນມື້ນີ້. ນີ້ ກົບສາມໂຕ ພານມອງໄລ່ຄືນນີ້ ຕົ້ມເບິດໜັງນີ້ແຫຼະ. ຕົ້ມແລ້ວກໍຊິຊົ່ວທຸກຄົນເອີຍ. ກົບກັບກົບແມ່ໄຂ່ທຸກຄົນເອີຍ ສາມໂຕ ຕົ້ມໃຫ້ເປື່ອຍໆ ແລ້ວກະຊິໄປຊົ່ວນະ ຊົ່ວໃສ່ເຂົ້າຂົ້ວຫົວຫອມເນາະ. ນີ້ ເອົາ ລໍມັນເປື່ອຍທຸກຄົນ. ເບິ່ງກ່ອນ ໄດ້ທີ່ແລ້ວບໍ່? ໄດ້ທີ່ແລ້ວທຸກຄົນເອີຍ ເປື່ອຍແລ້ວ. ດຽວເຮົາກໍຊິເອົາໄປສີກ ໄປສີກແລ້ວກໍຊົ່ວກິນນະ. ໂອ້ ຮ້ອນ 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 ກໍປານນີ້ ເຮົາບໍ່ສອດຊິ້ນໄດ້ບໍ່ໄດ້. ນີ້ ໂອ້ ຫອມວ່ະ ເປື່ອຍແຮງເລີຍ. ນີ້ກົບທຸກຄົນ ນີ້ ຫງາຍທ້ອງປາງາງ ເປື່ອຍເບິດເດ້. ໂອ້ ໂອ້ ຮ້ອນ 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 ຮ້ອນ. ໂອ້ ກົບເປັນໂຕເລີຍທຸກຄົນ. ເອົາ ບາດນີ້ ຮອດເວລາແກະ. ເອົາ ໂອ້ ກົບ ກົບໄຂ່ ກົບກັບກົບໄຂ່ທຸກຄົນ. ສັກໃຫ້ມັນໝຸ່ນໆ. ຖືວ່າກົບຍາມນີ້ກໍ ມັນກໍບໍ່ໄດ້ຄ່ອຍກິນຫຍັງດອກ ເອົາແຕ່ພຸງມັນອອກກໍພໍ. ເຮົາວ່າເຮັດແບບບໍ່ຕໍ່ ຕໍ່ເນື່ອງໄດ້ບໍ່ຫຍັງໄດ້ ເອົາມາເຮັດໃຫ້ ຈັກແລ້ວມັນກໍບໍ່ໄດ້ສອນໄດ້ແສນ. ວ່າຕ້ອງກົບນີ້ ຕັບມັນນີ້ຄັກເລີຍ. ລອງເຂົ້າແບບປຸງຫຼາຍໆແນວນີ້ນະ ປຸງຫຼາຍໆແນວນີ້ນະ. ນີ້ເດ້ນີ້ ລອງເບິ່ງ ຢ່າງນັ້ນ ສວດໃສ່ກະຊາມເລີຍ ມັນຈັ່ງໃຫຍ່ດີ. ໂອ້ ໄຂ່ເຕັມທ້ອງເລີຍໂຕນີ້. ເຮົາກໍເຂົ້ານີ້ ເຮົາກໍເປີດໄວຟາຍກັບບລູທູດ ມັນໄປເຊື່ອມນີ້ນະ ຄລິບອີ່ຫຍັງເຮົາກໍອັນນັ້ນມັນຢູ່ ເນາະ ມີຫຍັງແດ່ ໂອ້ຍ ໃສ່ເຂົ້າຂົ້ວກ່ອນ. ໂອ້ຍ ບັກພິກຂອງໃຜເດນີ້ ມາລຳຄັກລຳແນ່ແທ້. ໂອ້ ຂອງຂ້ອຍ ລູກສາວຂ້ອຍຕຳໃຫ້ ກໍງາມຄືລູກສາວຂ້ອຍແລ້ວ ພິກ ຂອງຂ້ອຍບໍ່ ຊົ່ວບໍ່ນາຍພານ? ຊົ່ວຄົບ ຫົວຫອມມີບໍ່? ຫົວຫອມບໍ່ມີ ໃສ່ເຂົ້າຂົ້ວເອົາ. ມີຫົວຫອມ ມີບໍ່? ເອົາມາ. ໂອ້ຍ ຊີມເບິ່ງກ່ອນ ຈັກຊິແຊບຊິນົວ. ເບິ່ງ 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 ລົງ ເຜັດຄືວ່າເດີ. ເຜັດອອກຫູເລີຍ ເຜັດອອກຫີເລີຍ. ໂອ້ ໄຕ່ຕົ້ນໝາໂຕນີ້ ແນວນີ້ຍັງກະຂຶ້ນພູມັນ. ໂອ້ ເວົ້າເລື່ອງມັນໄດ້ແຫຼະ ໝົດເທົ່ານັ້ນ. ອີຫຍັງແນວນີ້ບໍ່ໄຫຼ. ໂອ້ຍ ໄດ້ໝູວ່າເນາະ ພານໝ້ອງ. ຂ້ອຍເອົາມາເປັນໝູ່ ຂ້ອຍບໍ່ມີໝູ່. ກິດຂອງເຈົ້າຫັ້ນເອົານຳບໍ່ທັນ. ຄົບກັນຫັ້ນກະທີໜຶ່ງໂລດ ມັນກວ່າໝູ່ ບໍ່ໄດ້ແພ້ມັນໄດ້ສ່ຳໃດສ່ຳໜຶ່ງ. ມັນຄືແຊບແນວນີ້ວະ. ເອີ ແຊບບໍ່? ຫ້ວຍ ເວົ້າ ຊົ່ວກົມແຕ່ໄຂ່ເບິດເທົ່ານັ້ນແຫຼະ. ເສຍດາຍ ລືມເອົາໄຂ່ໄວ້ໃຫ້ຫົວໜ້າ. ລືມເອົາໄຂ່ສັກໃສ່ນຳກັນເລີຍ. ໂອ້ ແລະມັນມ່ວນ. ໂອ້ ວ່າຊິອອກໄປນຳ. ໂອ້ ຜູ້ນີ້ຊາມບັກໃຫຍ່ໆເລີຍ ກົບສາມໂຕ. ຫິວເຂົ້າແລ້ວ. ຕຳບັກຢາແຕກຊ້ຳ. ມາໃນບ້ານປ່າບໍ່ທັນໄດ້ມາຢູ່ນຳເດ້. ມາ ມາ ທຸກຄົນ ກິນເຂົ້ານຳກັນນີ້ ກັບເຂົ້າເຮົາ ກັບເຂົ້າງາມອີ່ຫຼີມື້ນີ້ ກະຄືຊົ່ວກົບນະ ເຮົາບໍ່ໄດ້ກິນເຫິງເດ້ ຊົ່ວກົບ. ນັ້ນເດ້ ປີໜຶ່ງມີເທື່ອໜຶ່ງເດ້ ຊົ່ວກົບ ຊົ່ວກົບຫົວລ້ວນຫົກ ໄຂ່ພ້ອມອີກທຸກຄົນ. ກິນເຂົ້າກິນນ້ຳແລ້ວ ເຮົາກະຊິຟັງເບິ່ງຟ້າເບິ່ງຝົນ ອອກເດີນທາງບັດນີ້. ໃຫ້ມັນຕົກໃສ່ຖ້ວຍ ສົດກິນເລີຍເນາະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິນອນ ເຮົາກະຊິນອນລໍຟັງຝົນທຸກຄົນເອີຍ. ຝົນຕົກ ຖ້າຝົນຕົກແຮງນີ້ ເຮົາກະຊິຈັບກົບຈັບອຶ່ງທຸກຄົນເນາະ ຫຼືວ່າເຮົາກະຊິເລາະໄຕ້ຕາອີເຫັນ ຫຼືວ່າອີແດງ ອີສັງກະແລ້ວແຕ່ນະ. ຖ້າເຮົາພໍ້ເຮົາເອົາເບິດໃນມື້ແລງ ເພາະວ່າມື້ອື່ນເຊົ້າ ຖ້າເຮົາໄດ້ກົບນີ້ ເຮົາກະຊິເອົາລົງເມືອບ້ານທຸກຄົນເນາະ ເອົາໄປຝາກລູກຝາກເມຍເຮົາ. ເອົາ ຝົນເຊົາຕົກແລ້ວທຸກຄົນເອີຍເນາະ ເຮົາກະຊິຫາອອກໄຕ້ຕາກ່ອນມື້ນີ້ທຸກຄົນເນາະ. ໄປມື້ນີ້ໄປກັບພານມອງນະ ແລ້ວກະຊວນທີມງານກະພານປ່າເພິ່ນໄປຄົນດຽວເນາະ ແລ້ວກະພານໃຫຍ່ກັບພານຕ້ອມເພິ່ນອອກໄປແຕ່ເວັນໆພຸ້ນທຸກຄົນ ເພິ່ນຊິໄປນັ່ງຕົ້ນດອກໄມ້ນະ. ສ່ວນຫົວໜ້າໃຫຍ່ເພິ່ນໄປກັບພານແອທຸກຄົນເນາະ. ເຮົາອອກມານີ້ກະປະມານ 50 ແມັດນີ້ກະອຶ່ງຮ້ອງຫຼາຍເດ້ທຸກຄົນ. ພຸ້ນ ອຶ່ງຮ້ອງທຸກຄົນ. ພຸ້ນແຫຼະ ເຮົາຊິໄຕ້ຕາໄປພຸ້ນ ຖ້ຳພະລັງພຸ້ນທຸກຄົນເອີຍເນາະ ຫຼືວ່າລານພະລັງພຸ້ນ. ເອົ້າ ໄປລຸ້ນນຳກັນທຸກຄົນ ວ່າຊິໝານຫຼືບໍ່ໝານໃນຄ່ຳຄືນ. ເຮົາໄດ້ຍິນສຽງກະບັງທີມງານເຮົາທັບນະ ຄິດວ່າເປັນພານປ່າ ບໍ່ພານປ່າກະຫົວໜ້າໃຫຍ່ນະທຸກຄົນ ເພາະວ່າທາງພູມັນ ເພາະວ່າຫົວໜ້າໃຫຍ່ໄປທາງພູມັນທຸກຄົນ. ເອົ້າ ລໍລຸ້ນນຳກັນມື້ອື່ນເຊົ້າພຸ້ນທຸກຄົນເອີຍ ວ່າເພິ່ນຊິທັບອີ່ຫຍັງເນາະ. ສ່ວນນາຍພານນີ້ກະຊິໄປຕໍ່ກັບພານມອງພຸ້ນແຫຼະ ໄປເລື້ອຍໆ. ໂອ້ ກົບ ໂອ້ ໂຕບັກໃຫຍ່ເດ້ ໃຫຍ່ດີທຸກຄົນ. ໂອ້ ມີໂຕໜຶ່ງທຸກຄົນ ນີ້ ມີແຕ່ໂຕໃຫຍ່ໆເລີຍ ກົບຢູ່ເງົາຫີນນີ້ ເບິ່ງ. ນີ້ທຸກຄົນ ໄດ້ສອງແຕ້ມນະ ມີແຕ່ໂຕໃຫຍ່ເລີຍ. ນີ້ ໄປຕໍ່ບາດນີ້. ຕອນນີ້ເຮົາກະຊິແຍກກັບພານມອງນະ ພານມອງເພິ່ນໄປທາງໜຶ່ງ ແລ້ວກະນາຍພານເອງກະໄປທາງໜຶ່ງອີກ. ເພິ່ນແຫະໄປລັດກັນຢູ່ເຄິ່ງທາງພຸ້ນທຸກຄົນ. ຕອນນີ້ກະພານມອງມາຮອດແລ້ວ. ຈັ່ງໃດ ພໍ້ຫຍັງແດ່? ພໍ້ຢູ່. ພໍ້ຫຍັງ? ກົບຕົກນ້ຳ. ໂອ້ຍ ຈັກຫຼາຍວ່າ. ໂອ້ຍ ໄປທາງໃດຕໍ່ເຮົາບາດນີ້? ຈັກແລ້ວ. ກົບ ຂ້ອຍໄປວ່າປະໄວ້ທາງກົບ. ກົບປະໄດ້ໃສ? ທາງແຍກກັນພຸ້ນແຫຼະ. ໂອ້ໂຫ ຄື ຄືໄປປະ? ໂອ້ຍ ມັນດັງກຸກກຽກກຸກກຽກ. ໂອ້ ມັນບໍ່ຢາກຖືຕິ. ຄົງບໍ່ເອົາຍັດເຂົ້າທ້ອງໄວ້. ໄປ ມັນກໍໄດ້ສາມໂຕ. ກົບບໍ່? ໂອ້ ເອົາແຕ່ໝາກເຖິກເດ້ ມັນຈະແຂງແຮງ. ໂອ້ຍ ໄປ ເຮົາຊິໄປໃສຕໍ່? ໄປພີ້ແຫຼະ. ໂອ້ຍ ຈັ່ງໃດເດ້? ໂອ້ ໄປນັ່ງຕົ້ນໝາກໄມ້ ໂຕນຫາງຂະຫຍາຍຫັ້ນຕິ ບໍ່ຈັກຝົນຈັກລົມ ຊິຢູ່ໄດ້ບໍ່? ເຈົ້າມາແຕ່ໃສມື້ໜຶ່ງ? ພຸ້ນແຫຼະ ເລາະແຕ່ຕາຮອບດ່ານຝຣັ່ງນີ້ແຫຼະ. ບໍ່ພໍຫຍັງ? ອີຫຍັງຊັ້ນໃນຖົງ? ອາໂຈະ ອາໂຈະ. ໂອ້ ໄດ້ຫຼາຍໂຕເຕີບເນາະ. ເຂົາວ່າສຽງກະບັງ ຈະບໍ່ແມ່ນເນາະ. ບໍ່ນະ ຫິວເຂົ້າຢູ່ນີ້ນະ ສິວໄປ. ນີ້ ປີ້ງກົບໄດ້ກິນ. ກິນແລ້ວ ປີ້ງຂຽດ ທຳລືມຖືເຂົ້າມາ. ໂອ້ ຈັກກະມັນຮ້ອນເດ້. ຈະມານັ່ງເຊົາເມື່ອຍຢູ່ນີ້. ນັ່ງເຊົາເມື່ອຍ. ເອີ ຈະໜ້ອຍໄປຕໍ່. ເອົ້າ ກວ່າກະພຸ້ນ ຂຶ້ນນັ່ງ ກວ່າຊິຂຶ້ນນັ່ງຝຣັ່ງຄືກັນ ຍ່າງລົງມາໜອງຄວາຍບໍ່ພໍອີສັງຄືກັນ. ໂອ້ ກໍວ່າຊິໄປຫັ້ນ ວ່າຊິໄປຈອບອີແດງແນວນີ້. ໂອ້ ຕອນນີ້ເຮົາກໍມາພໍ້ພານໃຫຍ່ເນາະ ເພິ່ນຢູ່ຖ້ຳຜີຫຼອກທຸກຄົນ ເພິ່ນປົບຝົນນະ ເພິ່ນກໍບໍ່ໄດ້ນັ່ງຕົ້ນໝາກໄມ້ດອກ ມັນບໍ່ໄດ້ ກໍຊິບໍ່ໄດ້ນັ່ງຫັ້ນ ຝົນມາເນາະ ເພິ່ນຕົ້ນໄມ້ ເທິງນ້ອງເຂີຍ ເທິງລູກ ໂຕນທັນບໍ່ໂຕນທັນ. ກຳລັງພານຕ້ອມວ່າ ໂອ້ຍ ຢູ່ລະຢູ່ເດີ ເອີ ໄປກ່ອນເພິ່ນວ່າ ໂຕນກ່ອນລູກອີກ. ໂອ້ຍ ຝົນຕົກ ໄປ ເພິ່ນລົງລ່ອງເຮືອພານທອງ. ຫຶ? ເພິ່ນລົງລ່ອງເຮືອ. ໂອ້ຍ ວ່າເຄື່ອງໄວ້ຄັກບໍ່ຄັກ ຍັງໜາວແລ້ວ ມັນໄປໝົດເອົາເຮືອນີ້. ໂອ້ຍ ພານໝອງເພິ່ນກິນສາຍປາຄໍ່ ເພິ່ນບໍ່ຢ້ານເດ້. ກະທາງບໍ່ພໍ້ບໍ່? ບໍ່. ໂອ້ ສະແດງວ່າເຂົາ ປີນີ້ເຂົາລົງຫຼາຍ. ມັນບໍ່ແມ່ນ ຝົນບໍ່ທັນໄດ້ຕົກ ຄັນຕົກແລ້ວຄືແນວນີ້ກໍລອງເບິ່ງກະທາງ ບໍ່ຕ້ອງຫ່ວງເນາະ. ເຂົາກໍລົງຫຼາຍ ແຕ່ຂະໜາດຮອບນະ ຝົນບໍ່ຕົກເຂົາຍັງໄດ້ຫຼາຍ. ເອົາໄປເອົາມາ ມາພັກຢູ່ຖ້ຳຄືເກົ່າທຸກຄົນເດ້ເນາະ ຖືວ່າພັກຜ່ອນກ່ອນຈັກຄາວ ຫຼືວ່າຈັກຊົ່ວໂມງສອງຊົ່ວໂມງ ຈັ່ງຊິຫາອອກລ່າຕໍ່. ຈັກຊົ່ວໂມງສອງຊົ່ວໂມງ ຈະຕອກໂປກກໍບໍ່ຮູ້. ເພາະວ່າເຮົາກໍເດີນທາງມາກັບພານໝອງນີ້ກໍບໍ່ພໍ້ອີສັງ ພໍ້ແຕ່ຕາກັບໂປ້ທຸກຄົນເດ້. ພານໃຫຍ່ເພິ່ນກໍຈີ່ແມງລາຍກິນ ພານຕ້ອມນີ້ກໍປົບຝົນ ສົ້ງປຽກເບິດ. ໂອ້ຍ ເຈົ້ານະ ນອນແລ້ວກໍໄຫຼ ປຽກແຕ່ສົ້ງຫັ້ນບໍ່? ສິ້ນບໍ່ປຽກບໍ່? ນອນແລ້ວກໍໄຫຼວ່າຝົນຕົກແທ້ໆ ຍ່ຽວໃສ່ສົ້ງ. ເອີ ເອົາ ພັກຜ່ອນກ່ອນທຸກຄົນເອີຍ. ໄປ ບາດນີ້ທຸກຄົນ ໄດ້ເວລານາທີແລ້ວບາດນີ້. ໂອ້ຍ ສຽງກະບັງມາເຈົ້າ ຕ່ຳໆ ຕ່ຳໆເລີຍ. ເຫື່ອຄືຊິອອກແລ້ວທຸກຄົນເອີຍເນາະ. ຊ່ວງໃນຜ່ານມາມັນຊ່ວງຫົວຄ່ຳນະ ຂອງມັນຊິບໍ່ພໍ້ເນາະ. ຕອນນີ້ມັນກໍເລິກແລ້ວ ປະມານ 4 ທຸ່ມ 5 ທຸ່ມນີ້ ຕອນນີ້. ແລະ ເຮົາກໍຊິເລາະໄປຕໍ່ກັບພານໝອງນະ ສ່ວນພານໃຫຍ່ກັບພານຕ້ອມເພິ່ນກໍຊິໄປທາງໃດກໍຍັງບໍ່ທັນຮູ້ເນາະ. ໄປ ບາດນີ້ໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານເນາະ. ຕອນນີ້ເຮົາກະກັບຖຽງນານ້ອຍເຮົາຄືເກົ່າເນາະທຸກຄົນ. ໄປບໍ່ພໍ້ຫຍັງໃນຄ່ຳຄືນນີ້. ຕອນນີ້ກໍເວລາຕີ 3 ຕີ 4 ແລ້ວທຸກຄົນເອີຍເນາະ. ໂອ້ ຈັກຫຼາຍວ່າເລີຍ. ຝົນຕົກໃໝ່ກໍຍັງບໍ່ພໍ້ທຸກຄົນ. ສະແດງວ່າເນື້ອນີ້ມັນຢາກອຶດເດ້ ຫາຍາກອີ່ຫຼີ. ພຸ້ນ ພານໝອງເພິ່ນເຮັດຫຍັງໄດ້ຢູ່ພຸ້ນ. ໄດ້ແຕ່ກົບສອງໂຕໄປ. ໂອ້ ພານໝອງເພິ່ນໄດ້ສາມໂຕກົບ. ວ່າຊິເອົາຄັກໆ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເດີ. ພານປ່າເພິ່ນກໍມາແລ້ວ ຫົວໜ້າໃຫຍ່ກໍມາແລ້ວ ພານແອກໍມາແລ້ວ. ໂອ້ ເຮົາມາຮອດຖຽງນີ້ທຸກຄົນເອີຍ ຢາກເຫັນຕາໃນປ່າແບບນີ້ເດ້. ນີ້ ພຸ້ນ ພຸ້ນ ໂອ້ຍ ຕາຮຸ່ງຖີບເລີຍ. ພຸ້ນ ກົບກັນຢູ່ພຸ້ນ. ຫ້ວຍ ຈັ່ງໃດລະ ໄປໄຕ່ຕາຄືນນີ້? ໂອ້ຍ ໄປໄຕ່ຕາກັບພໍ້ຢູ່. ໄດ້ທັບບໍ່ລະ? ເອີ ໄດ້ທັບຢູ່. ຈັ່ງໃດເປົ້າໝາຍ? ເປົ້າໝາຍກໍຄືຊິລຽບຮ້ອຍຢູ່ດອກ ຫາກແຕ່ວ່າ ໂອ້ ນາຍພານບໍ່ຫານໄປນຳນີ້ແຫຼະຜູ້ດຽວເນາະ. ໂອ້ ບໍ່ຫານເຂົ້າ. ເອີ ບັດນີ້ແຈ້ງພຸ້ນເດ້ເນາະ ເຮົາຊິໄປເນາະ. ແມ່ນ ຫົວໜ້າວ່າແຈ້ງເດ້. ໂອ້ ຂອງມາເອົານ້ອງໝານີ້. ໂອເຄ ໂອເຄ ຫົວໜ້າ ໂອເຄ ເລີຍວ່າແຈ້ງກ່ອນ. ໂອເຄ ໂອເຄ. ພານໃຫຍ່ໄປ ເຈົ້າຍິງຢູ່ໃສ? ຂ້ອຍຍິງຢູ່ທາງຖ້ຳຂຶ້ນອາລາງ. ໂອ້ ແຕ່ຂ້ອຍພໍ້ໝູຫັ້ນສອງຈູພຸ້ນໃດ໋. ຈູໜຶ່ງຫັ້ນຢູ່ບ່ອນພວກເຮົາໝານໝູນ້ອຍຫັ້ນລະ ແຕ່ວ່າມັນກາຍຂ້ອຍກ່ອນ ກໍບໍ່ກາຍແຫຼະ ຂ້ອຍເຍືອງຫາບໍ່ເຫັນປານນີ້ ປາຕະພັງນີ້. ໝູສີ່ຫ້າໂຕ. ຂ້ອຍເບິ່ງຕາວິດຂ້ອຍວ່າຮ່ອນ. ບາດນີ້ຂ້ອຍຮູ້ວ່າໝູເນາະ ຂ້ອຍເຍືອງຫາບໍ່ເຫັນແລ້ວ ຂ້ອຍກໍປິດໄຟແນວນີ້. ປິດໄຟດະອັກ ຄາວໜຶ່ງມັນເຮັດເອື້ອເອື້ອ ຂ້ອຍກໍເລີຍບໍ່ໄດ້ເຮັດແນວນີ້ນະ. ຂ້ອຍບໍ່ໄດ້ເຍືອງຂຶ້ນຟ້າ ຂ້ອຍພັດເຊັດປຶບ ບາດນີ້ມັນກໍເລີຍຕື່ນ. ໂອ້ ນັ້ນນະ. ເອົ້າ ກໍເລີຍບໍ່ໄດ້ຍິງ. ຂ້ອຍກໍ ມັນກໍແລ່ນຂຶ້ນທາງດ້ານຕາເວັນ ຂ້ອຍກໍເລີຍຂຶ້ນໄປດ້ານຕາເວັນ ເຍືອງຫາບໍ່ເຫັນຫຍັງຢູ່ດ້ານຕາເວັນແລ້ວ ຂ້ອຍກໍລົງມາ. ໂອ້ ເຈົ້າບໍ່ເຫັນບໍ່ ຂ້ອຍຢູ່ດ້ານຕາເວັນ? ບໍ່ ຂ້ອຍບໍ່ເຫັນ ຂ້ອຍກໍເລີຍໄປອັນນັ້ນຕໍ່ເລີຍ. ໂອ້ ໄປຖ້ຳອາລາງຕໍ່ ຂ້ອຍກໍເລີຍໄດ້ຍິງ. ພານປ່າເພິ່ນກໍໄດ້ທັບທຸກຄົນເລີຍເນາະ ບັກເວີນະ ປະມານ 40-50 ໂລນີ້ເພິ່ນວ່າ. ພຸ້ນແຫຼະ ເພິ່ນກໍບໍ່ຫານນຳຜູ້ດຽວນະ ມື້ອື່ນເຊົ້າຈັ່ງຊິເອົານ້ອງໝາເຮົາໄປນຳອີກເທື່ອໜຶ່ງທຸກຄົນເນາະ. ເອົ້າ ລໍລຸ້ນນຳກັນມື້ອື່ນເຊົ້າວ່າຊິລົ້ມຫຼືບໍ່ລົ້ມເນາະ. ຕອນນີ້ກໍບັນຍາກາດເຊົ້າໆ ທຸກຄົນເອີຍ ເຮົາກໍຊິໜຶ້ງເຂົ້າໜຶ້ງນ້ຳກ່ອນ ເຂົ້ານ້ຳສຸກເຮົາຈັ່ງຊິໄປລ່າ ຫຼືວ່າຕາມບັກເວີພານປ່າທັບນະ. ໂອ້ ນ້ອງໝາເຮົານີ້ກໍໜາວ. ເພື່ອເຂົ້າຊິສຸກນີ້ກໍຊ່ວຍເຕີບເດ້. ໜຶ້ງເຂົ້າແລ້ວ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ກໍໄປນຳບັກເວີບາດນີ້. ໝານຄະຕິມື້ນີ້ເນາະ ພານປ່າເນາະ. ໂອ້ຍ ແນ່ນອນຢູ່ແລ້ວ ຄັນໝານຄັກແລ້ວມື້ ໄປເບິ່ງຫັ້ນ ບໍ່ພາດເນາະ. ບໍ່ ບໍ່ພາດ ເພາະຄັນວ່າມັນ ພານມອງສະຫຼົບສະໄລເລີຍ. ສ່ວນນາຍພານເອງໄປເສຍບງີບດຽວເລີຍ ປວດເບິດກະຕົນໂຕ ຍ່າງເບິດຄືນສອດແຈ້ງ. ນ້ອງໝາເຮົາກໍນອນອຸລຸອາລາກຢູ່ ແມງກາຄືຊິລົງມື້ນີ້ ຝົນຕົກແຮງ. ໃສ່ແລ້ວບ່ວງ ໃສ່ຫຍັງແດ່ລະ? ໃສ່ຄົບເບິດລະ ຊີມເບິ່ງ. ເຫັນບໍ່ ໂຕຢູ່ຫຼັງພະລັງໃນພະນີ້ ມາໃຫ້ ແລ້ວກໍເປັນປຸບ. ໂອ້ ເບິ່ງນະ ເຫັນບໍ່? ເອົາໃສ່ ໂຕນຳບ່ອນໂລກເຮັດລະຄອນໂລກ ຈ່າຍແລ້ວບໍ່? ໃສ່ແບບນີ້ ໃສ່ເບືອມັນເລີຍ. ໂອ້ ໃສ່ຫຼາຍຄົມໂພດ ບໍ່ຢາກ ບໍ່ມີຄົມ ມັນແກ່ເລີຍ ແກ່ໃສ່ລາວຫິ້ວຖືມາ ກໍຫິ້ວ ຊ່ວງນັ້ນເນາະ ຊ່ວງເຮົາໄປຫັ້ນ ໃສ່ເບິດເດ້ ມັນຄົມໂພດ ລ້າງຂົມແລ້ວແມ່ນລ້າງ ໂອ້ຍ ເຊົາ ໆ ລ້າງສົມບໍ່ ລ້າງຂົມ ເອີ ພໍ ຊ່ຳ ຊ່ຳນັ້ນກໍພໍແຮງເລີຍ ຄວາມຂົມ ໃສ່ໂລດນະ ໃສ່ແລ້ວກໍມັນຍຸບແລ້ວປົງໂລດໄດ໋. ຫວານເປັນລົມ ຂົມເປັນຢາ ເຂົາວ່າ ກິນຂົມແຮງແຕ່ເປັນຢາ. ຊີມເບິ່ງລະບໍ່? ເອົາອັນນີ້ມາຂ້າງນຳເນາະ ນີ້ເນາະ ຜູ້ໃດກິນກາເຟໄດ້ ມັນຊິຊ້າເວລາເຮົາ. ໂອ້ຍ ຍຸກອີຫຍັງ? ໂອ້ຍ ຄືນນີ້ນອນສອງໂຕຮຽງກັນ ຕ່ຳໆໜຶ່ງ ແນວນີ້ເນາະ ເຂົາວ່າຍຸກເຫຼືອງເນາະ ນອນຕ່ຳໆ. ເອົ້າ ໄດ້ທີ່ແລ້ວເດ້. ໂອ້ ຊີມເບິ່ງ ເຮັດຫຍັງນະ ຄື ຫ້ວຍ ເປົ່າໂຕເວົ້າ ນີ້ແຫຼະເຂົາວ່າມົນເປົ່າບ່ວງ. ບໍ່ ເປົ່າກໍເປົ່າດີຕິ ຄືຄວາຍຍືຍ່ຽວນີ້. ໂອ້ຍ ແສບຕາ. ໂອ້ ໄດ້ເລື່ອງ ໄດ້ເລື່ອງ ຂົມ ຂົມອຳລຳ ຂົມອຳລຳ. ເອົ້າ ໄດ້ເລື່ອງແລ້ວ. ຈັ່ງໃດລະ ແຍກກັນຄືນນີ້? ໂອ້ຍ ບໍ່ພໍນະຄືນນີ້ ບໍ່ພໍ. ເອີ. ເມື່ອຍຈະໄປ. ມັນຈັບ ໂອ້ຍ ມັນຈັບຫູມັນ. ໂອ້ຍ ນອນກໍຈົນໝໍຢາກແຈ້ງພຸ້ນແຫຼະ ຈັກໄປຕໍ່ກັບພານຕ້ອມຄືນນີ້. ບໍ່ພໍ້ລອບສອງກໍໄດ້. ພານຕ້ອມກໍພໍ້ຢູ່ວ່າບໍ່ພໍ້ ຈັກຕາຍຫຍັງເພິ່ນພໍ້. ລິບເຂົ້າໄປໃນແລ້ວກໍແລ້ວ ສົງໄສຊິແມ່ນອີແດງ. ບໍ່ ບໍ່ ຈະພໍ້ບໍ່? ພໍ້. ຕາອີຫຍັງ? ວ່າຕາອີແດງຫັ້ນແຫຼະ ເພາະວ່າມັນງວກໄຟແລ້ວມັນເຮັດແນວນີ້. ແມ່ນແຫຼະ ຄັນວ່າແກງຫົວໂລເລ ມັນສິດຜົມເນາະ. ເວົ້າແລ້ວເນາະ ເສີຍຜົມ ມັນເສີຍຜົມ. ເອົ້າ ມາ ມາທຸກຄົນ ກິນເຂົ້າເຊົ້ານຳກັນ. ເຮົາເບິ່ງວ່າໝູເຮັດໝູ ກໍຄືອ່ອມກົບນະ ນີ້ທຸກຄົນເອີຍ ນີ້ອ່ອມກົບ ພານຕ້ອມເພິ່ນອ່ອມ. ກິນເຂົ້າກິນນ້ຳແລ້ວ ເຮົາກໍຊິພານ້ອງໝາໄປຕາມໝູພານປ່າເພິ່ນທັບມື້ຄືນນີ້ນະ. ຈັກເພິ່ນວ່າຢູ່ນະ 100 ເປີເຊັນເພິ່ນວ່າ. ເອົາ ໂອ້ຍ ລະວັງເລີຍ ອັນນັ້ນອອກມາເລີຍ ສະລະອຳ. ໄປນີ້ຍັງເຫຼືອບັກຫຼາຍໆຢູ່ ປະໄວ້ໃນຫຼັງຕູ້ເຢັນ. ຜູກແຂນຂ້ອຍບໍ່ເຫັນເລີຍ ເຂົາມ້ຽນເຮືອນ ເຂົາມ້ຽນເຮືອນນະ. ຂອງສຳຄັນເຮົາມ້ຽນໄວ້ 2 ປີນີ້ ເຂົາໃສ່ ເບິດ ທີ່ຢາສີດຫັ້ນ ແບບສີດອັນນັ້ນຫັ້ນ ສີດເຊົາລົບເປັນເພຍ. ມັນແພ້ນະ.